ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນເລີຍ. ດຽວນີ້ນັ້ນມາພົບກັນຢູ່ທີ່ໄຮ່ສວນຂອງພີ່ນ້ອງຊົນເຜົ່າມົ້ງ ມີຫຍັງເດ ໄຮ່ສວນຂອງຊົນເຜົ່າມົ້ງ ຢູ່ກາງດອຍເລີຍພີ່ນ້ອງ. ມື້ນີ້ເຮົາມາພົບພໍ້ກັນຢູ່ກາງດອຍ. ບ່າວໂຕ້ກຳລັງທີ່ຈະກັບບ້ານນຳພີ່ນ້ອງ ແຕ່ວ່າມາຮອດບ່ອນນີ້ ມີຕູບຫຼັງໜຶ່ງຫັ້ນພີ່ນ້ອງເອີຍ ມີສະໜຳຫັ້ນ. ດຽວບ່າວໂຕ້ຈະພາພີ່ນ້ອງໄປເບິ່ງຫັ້ນກ່ອນ. ບ່າວໂຕ້ກໍດົນໆແລ້ວພີ່ນ້ອງບໍ່ໄດ້ມາທາງນີ້ນີ້ ບໍ່ໄດ້ຜ່ານອອກມາທາງນີ້. ສ່ວນຫຼາຍບ່າວໂຕ້ຈະຜ່ານໄປແຕ່ທາງໃຫຍ່ລົງໄປບ້ານ ບໍ່ຄ່ອຍເຂົ້າມາທາງນີ້ປານໃດ ບໍ່ຄ່ອຍໄດ້ເຂົ້າມາແຍກນີ້ປານໃດ. ດຽວບ່າວໂຕ້ຈະພາພີ່ນ້ອງໄປຕູບຫຼັງນັ້ນກ່ອນພີ່ນ້ອງ. ບ່າວໂຕ້ເຫັນວ່າມັນຄັກແຮງ ຢູ່ກາງດອຍເລີຍ. ຕອນເຊົ້ານີ້ທະເລໝອກເຕັມເລີຍເດີພີ່ນ້ອງ ແຖວນີ້ນີ້ ຊ່ວງໃດທີ່ມັນມີນີ້. ເມື່ອຄືນໜາວແຮງພີ່ນ້ອງ ເມື່ອຄືນຢູ່ບ້ານຈອມດອຍເຮົາເດີນີ້ໜາວແຮງ. ອາກາດນີ້ຖືວ່າສຸດຍອດເລີຍ ເລື່ອງໜາວນີ້ ແຕ່ກໍຍັງບໍ່ເທົ່າໄຊສະຖານເນາະ ໄຊສະຖານແຮງໜາວ. ດົນເຕີບພີ່ນ້ອງເອີຍ ທີ່ບ່າວໂຕ້ບໍ່ໄດ້ມາທາງນີ້ນີ້. ບັນຍາກາດບົນດອຍຍາມແລງເດີພີ່ນ້ອງ ເຮົາມາພົບກັນເປັນບັນຍາກາດຍາມແລງ 4 ໂມງປາຍເນາະພີ່ນ້ອງ. ດຽວນີ້ 4 ໂມງປາຍ ບ່າວໂຕ້ກຳລັງຈະກັບບ້ານຜາຊ້າງ ແລ້ວມາກັບຮອດບ່ອນນີ້ເລີຍ. ນີ້ມາທາງນີ້ເຫັນມີບ້ານຫຼັງໜຶ່ງຢູ່ນີ້ ດຽວບ່າວໂຕ້ຈະພາພີ່ນ້ອງມາເບິ່ງກ່ອນ. ທາງນັ້ນກໍຈະເປັນສວນງົວ ທາງກໍລົງໄປລຸ່ມພຸ້ນເລີຍພີ່ນ້ອງ. ນີ້ທຳມະຊາດທາງບ້ານບ່າວໂຕ້ກໍປະມານນີ້ເລີຍພີ່ນ້ອງ ທຳມະຊາດປົນກັບໄຮ່ສວນ. ໂອ້ ບ້ານຫຼັງນີ້ມີສຸດຍອດເລີຍເດ້ພີ່ນ້ອງນີ້ ຢູ່ກາງດອຍເລີຍ. ປູກກ້ວຍໄວ້ພີ່ນ້ອງ ກ້ວຍຫຼາຍຄັກເລີຍ. ທາງຂ້າງຈະປູກໝາກກ້ວຍໄວ້ຈັ່ງຊີ້ພີ່ນ້ອງ ປູກໝາກກ້ວຍໝາກໄມ້ປະໄວ້. ກ້ວຍກໍງາມໆ ພີ່ນ້ອງ ປູກຢູ່ກາງດອຍນີ້. ແນມໄປທາງນັ້ນກໍຈະໄດ້ເຫັນແຂວງໄຊຍະບູລີ ສັນຍານໜ້າຈະພຽບເລີຍພີ່ນ້ອງ ບ່ອນນີ້ສັນຍານໜ້າຈະເຕັມເລີຍ. ແຂວງໄຊຍະບູລີກໍຢູ່ບ່ອນນັ້ນເລີຍ ຢູ່ກາງດອຍຈັ່ງຊີ້ເລີຍ. ໂອ້ ໝາກກ້ວຍສຸກເລີຍເດ້ຫັ້ນພີ່ນ້ອງ ເຫຼືອງແລ້ວ. ບ້ານຊົນເຜົ່າມົ້ງເດີພີ່ນ້ອງນີ້ ທາງນີ້ນີ້ ບ້ານຊົນເຜົ່າມົ້ງ. ບ່ອນນີ້ໜ້າຈະເປັນລົບໄກ່ເຂົາເຈົ້າ ດຽວນີ້ມັນໝຸ່ນໝົດແລ້ວ. ນົກເຂົາຢູ່ນັ້ນ. ນົກເຂົາ ເມື່ອກີ້ບໍ່ເຫັນວ່າໂຕບິນມາຢູ່ຕູບນີ້ເດ້. ບໍ່ແມ່ນນົກເຂົາລ້ຽງເດີພີ່ນ້ອງ ນົກເຂົາທຳມະຊາດ ນົກເຂົາປ່ານີ້ແຫຼະ. ຢູ່ທາງບ້ານບ່າວໂຕ້ມີຫຼາຍຢູ່ນົກເຂົານີ້ ໄປຕໍ່ເອົາກໍໄດ້ຢູ່. ນົກຄວັກຕົວນີ້ ໂອ້ ນົກຫຼາຍຢູ່ພີ່ນ້ອງເອີຍ ບ່ອນນີ້ນີ້ ຈຸດນີ້ນີ້ນີ້. ມີນົກຢູ່ ບ່ອນເອົານ້ຳເຂົາເຈົ້າໜ້າຈະຢູ່ບ່ອນຫັ້ນພີ່ນ້ອງນີ້. ດຽວບ່າວໂຕ້ລອງຊູມໃຫ້ພີ່ນ້ອງເບິ່ງ. ໂອ້ ຢູ່ລຸ່ມກໍມີນ້ຳ ນົກເຂົາຫຼາຍຄັກນີ້. ນີ້ບ່ອນນີ້ ບ່ອນເອົານ້ຳເຂົາເຈົ້າ ລົງໄປເອົານ້ຳກໍຖືວ່າໄກຢູ່ເດ້ພີ່ນ້ອງນີ້ ລົງໄປເອົານ້ຳນີ້. ນ້ຳເຜັດກໍສຸກໝົດເລີຍ. ເຂົາເຈົ້າໜ້າຈະບໍ່ຢູ່ບ້ານໄດ້ດົນໄດ້ນິດໜຶ່ງແລ້ວ ເພາະວ່າຊ່ວງນີ້ເຂົາເຈົ້າແລ້ວອັນໝາກເດືອຍເນາະພີ່ນ້ອງ ແລ້ວໝາກເດືອຍແລ້ວກໍໄປບ້ານກິນກ້ຽງແລ້ວ. ດຽວນີ້ມີແຕ່ລໍຖ້າຕຽມທີ່ຈະປູກໝາກເດືອຍອີກປີໜຶ່ງພີ່ນ້ອງເອີຍ ຕຽມທີ່ຈະລໍຖ້າ ຕຽມຫາສະຖານທີ່ຕຽມໄວ້ເພື່ອຈະປູກໝາກເດືອຍ ຫຼືວ່າປູກສາລີຢ່າງອື່ນໆ ພີ່ນ້ອງເອີຍ. ຕຽມທີ່ຈະເຮັດໄຮ່ອີກປີໜຶ່ງແລ້ວພີ່ນ້ອງ ເຂົ້າສູ່ປີ 2026 ແລ້ວ. ສຳລັບລະດູການເກັບກູ້ຂອງ 2025 ກໍຖືວ່າຈົບລົງແລ້ວພີ່ນ້ອງເອີຍ ຈົບລົງໄປແລ້ວ. ລາຄາກໍຖືວ່າບໍ່ປານໃດນະພີ່ນ້ອງ ປີນີ້ ຂີງນີ້ມີແຕ່ໂລໜຶ່ງ 4 ບາດ, ສ່ວນແມງເດືອຍນີ້ສູງສຸດນີ້ໄດ້ແຕ່ 8400, ຕ່ຳສຸດໄດ້ແຕ່ 7000 ພີ່ນ້ອງເອີຍ. ຊ່ວງນີ້ຍັງໄດ້ແຕ່ 7000 ບໍ່ໄດ້ຫຼາຍເທົ່າປານໃດ. ສາລີແທ້ໄດ້ 3000 ພີ່ນ້ອງເອີຍ ຊ່ວງນີ້. ຖ້າເປັນຊ່ວງທີ່ເຮົາຫາກຕອນແລກໆ ຫັ້ນໄດ້ແຕ່ 2000 ປາຍໜ້ອຍໜຶ່ງ. ສ່ວນມັນຕົ້ນນີ້ແມ່ນ 1550 ກີບຢູ່ໂຮງງານພີ່ນ້ອງ, ແຕ່ເຂົາເຈົ້າຂຶ້ນມາຊື້ຢູ່ໄຮ່ນີ້ໄດ້ແຕ່ 1500 1100 ກີບພີ່ນ້ອງເອີຍ, ໄດ້ແຕ່ 1100 ກີບ. ບໍ່ແມ່ນ 1000 ບາດເດີພີ່ນ້ອງ, 1000 ກີບເດີ. 1000 ກີບນີ້ໄດ້ແຕ່ໜ້ອຍດຽວພີ່ນ້ອງ. ສະໄໝນີ້ຊື້ເຂົ້າໜົມຖົງໜຶ່ງຍັງບໍ່ໄດ້, ເຂົ້າໜົມຖົງໜຶ່ງມີແຕ່ 2000 ຂຶ້ນໄປ. ນີ້ທາງລົງໄປລຸ່ມພຸ້ນເລີຍພີ່ນ້ອງ, ໄຮ່ເຂົາເຈົ້າກໍຊັນຄັກເລີຍເດ້ນີ້. ໄຮ່ເຂົາເຈົ້າລົງໄປລຸ່ມພຸ້ນເລີຍ, ລົງໄປຈົນຮອດຫ້ວຍພຸ້ນ, ລົງໄປຈົນຮອດຫ້ວຍພຸ້ນເລີຍເດີພີ່ນ້ອງ, ລົງໄປຈົນຮອດຫ້ວຍພຸ້ນເລີຍ. ບ່າວໂຕ້ກໍບໍ່ໄດ້ອອກມາທາງນີ້ດົນໄດ້ໜ້ອຍໜຶ່ງລະ. ບັນຍາກາດຍາມແລງຢູ່ທີ່ບົນດອຍ ທຳມະຊາດກໍຖືວ່າໂອເຄຢູ່ພີ່ນ້ອງເອີຍ ຢູ່ທາງນັ້ນ. ແຕ່ວ່າຢູ່ເນີນນັ້ນເຂົາເຈົ້າເຮັດໄຮ່ໝົດແລ້ວ ບ່ອນທີ່ພຽງ. ສ່ວນບ່ອນຫັ້ນທີ່ເຮັດໄຮ່ບໍ່ໄດ້ ສ່ວນບ່ອນນັ້ນທີ່ເປັນທຳມະຊາດກໍເພາະວ່າມັນຊັນພີ່ນ້ອງເອີຍ, ມັນຊັນເຮັດໄຮ່ບໍ່ໄດ້ ແລ້ວກໍອີກຢ່າງດິນກໍບໍ່ຄ່ອຍງາມປານໃດ ເປັນປ່າໂຄກ ບໍ່ໄດ້ຄືປ່າທຳມະຊາດຈັ່ງຊີ້ ບໍ່ໄດ້ເປັນປ່າດິນຫີນ ດິນດຳຈັ່ງຊີ້ພີ່ນ້ອງເອີຍ. ຄັນດິນດຳຈັ່ງຊີ້ນີ້ງາມຢູ່. ຫຼັງນີ້ນີ້ເຮັດສາລີ ເຮັດໝາກເດືອຍນີ້ໄດ້ຢູ່ ແຕ່ວ່າເຮັດຂີງບໍ່ໄດ້ ເພາະວ່າມັນຊັນ ມັນຊັນເກີນແລ້ວມັນໄຖບໍ່ໄດ້ ກໍເລີຍປູກຂີງບໍ່ໄດ້ເນາະພີ່ນ້ອງເອີຍ. ທາງກໍຢູ່ເທິງພຸ້ນເລີຍ ເຫັນເສົາໄຟຟ້າໜ້ອຍໜຶ່ງ ທາງກໍຜ່ານໄປຫັ້ນ. ຕູບຫຼັງນີ້ລົງມາຕັ້ງຢູ່ກາງດອຍຈັ່ງຊີ້ເລີຍ ອາດຈະຢູ່ໄດ້ດົນໄດ້ແຫຼະພີ່ນ້ອງເອີຍ. ຕູບຫຼັງນີ້ ບ້ານຫຼັງນີ້ນີ້ໄດ້ປະມານ 3-4 ປີນີ້ແຫຼະພີ່ນ້ອງ ປະມານນີ້. ກົກໝາກມີ້ກໍຍ່າງຍ້າຍມາແລ້ວ. ນີ້ຕູບເຂົາເຈົ້າຢູ່ກໍປະມານນີ້ເລີຍ ກວ້າງເລີຍພີ່ນ້ອງເອີຍ ຕູບຫຼັງນີ້ນີ້ ຢູ່ໃນນີ້ກໍກວ້າງຄືກັນ. ນີ້ກໍຈະເປັນກ້ວຍພີ່ນ້ອງເອີຍ ກ້ວຍມົ້ງກັບກ້ວຍມົ້ງກັບກ້ວຍຂອງຊົນເຜົ່າມ້ຽນບໍ່ຄືກັນເດີພີ່ນ້ອງເອີຍ. ນີ້ສັງເກດເບິ່ງກ້ວຍອັນຊົນເຜົ່າມົ້ງ ເຂົາເຈົ້າຈະສານຕິດກັນຈັ່ງຊີ້ເລີຍພີ່ນ້ອງ. ສ່ວນກ້ວຍຂອງຊົນເຜົ່າມ້ຽນນີ້ຈະບໍ່ຕິດກັນຈັ່ງຊີ້ ຮູມັນຈະໃຫຍ່ໄດ້ໜ້ອຍໜຶ່ງ ແລ້ວກະພໍດີໄດ້ໃສ່ສາລີເນາະພີ່ນ້ອງເນາະ. ອັນນີ້ຖ້າວ່າເອົາໄປໃສ່ເຂົ້າເລີຍກໍໄດ້ພີ່ນ້ອງເອີຍ ໃສ່ເຂົ້າສານນີ້ຍັງໄດ້ຢູ່. ເຂົາເຈົ້າເຮັດມາແໜ້ນ ແຕ່ວ່າລາຄານີ້ລຸ້ນນີ້ໜ້າຈະແພງກວ່າ ເພາະວ່າລຸ້ນນີ້ມັນລະອຽດກວ່າພີ່ນ້ອງເອີຍ ລະອຽດກວ່າ. ກ້ວຍຊົນເຜົ່າມົ້ງກັບກ້ວຍຊົນເຜົ່າມ້ຽນບໍ່ຄືກັນ. ພາສາບ້ານບ່າວໂຕ້ ພາສາລາວເອີ້ນກ້ວຍເດີພີ່ນ້ອງເອີຍ ແຕ່ວ່າພາສາໄທບ່າວໂຕ້ບໍ່ຮູ້ຄືກັນວ່າເອີ້ນຫຍັງຄືກັນ. ບ່າວໂຕ້ກໍບໍ່ຮູ້ວ່າຊິເອີ້ນຫຍັງຄືກັນ. ບ່ອນນີ້ກໍຈະເປັນບ່ອນໃສ່ລົດຂອງເຂົາເຈົ້າ. ນີ້ໝາກກ້ວຍກໍງາມໆ ພີ່ນ້ອງນີ້ ໝາກກ້ວຍ ປູກໝາກມ່ວງນຳ ໝາກມ່ວງທາງນີ້. ໂອ້ ທາງນີ້ກໍປະມານນີ້ເລີຍພີ່ນ້ອງ ບ່ອນນີ້ມີຮູລະ. ໜ້າຈະເຂົາເຈົ້າມັດໄມ້ຕອກດົນແລ້ວມັນກ້ວຍມັນກໍເລີຍຕົກ. ກ້ວຍນີ້ສຸກເລີຍເດີພີ່ນ້ອງນີ້ ສຸກພໍດີຄັກເລີຍ ແຕ່ວ່າບໍ່ແມ່ນຂອງເຮົາເນາະພີ່ນ້ອງ ບໍ່ແມ່ນຂອງເຮົານີ້ເລີຍ. ໝາກກ້ວຍນີ້ພໍດີຄັກເລີຍ ເອົາໄປຈືນພີ່ນ້ອງເອີຍ ເອົາໄປຈືນ ເອົາໄປປີ້ງກໍແຊບຄືກັນ. ໝາກກ້ວຍລຸ້ນນີ້ນີ້ກໍແຊບຢູ່. ເຂົາເຈົ້າປູກໝາກກ້ວຍໄວ້ຫຼາຍຢູ່ພີ່ນ້ອງເອີຍ ບ່ອນນີ້. ຕູບຊົນເຜົ່າມ້ຽນບົນ ຕູບຊົນເຜົ່າມົ້ງບົນດອຍ. ເຂົາເຈົ້າເຮັດຄ່ອນຂ້າງທີ່ດີຫຼາຍພີ່ນ້ອງ ຕູບຫຼັງນີ້ນີ້ ເຂົາເຈົ້າອ້ອມດ້ວຍໄມ້ແປດມາເລີຍ ມີແຕ່ຫຼັງຄາທີ່ຍັງເປັນຫຍ້າ ຫຍ້າຄາ ສ່ວນທາງຂ້າງເຂົາເຈົ້າອ້ອມດ້ວຍໄມ້ແປດ. ນີ້ຮົ້ວສີໄຄເຂົາເຈົ້ານີ້ ປູກແຄມຕູບຈັ່ງຊີ້ເລີຍພີ່ນ້ອງ ແຕ່ວ່າເຮົາປູກດົນເກີນແລ້ວມັນກໍບໍ່ງາມເດ້ພີ່ນ້ອງ ຮົ້ວສີໄຄນີ້. ນີ້ເຂົາເຈົ້າປູກດົນເກີນມັນກໍເລີຍບໍ່ປານໃດລະ. ຫາກເຂົາປູກຕອນປີແລກນີ້ງາມສຸດເລີຍ. ປີແລກ ປີທີສອງນີ້ ກາຍຫັ້ນໄປກໍບໍ່ງາມແລ້ວພີ່ນ້ອງ ມັນໝົດອາຍຸຂອງມັນແລ້ວ ມັນບໍ່ຄ່ອຍງາມປານໃດ. ປະມານນີ້ເລີຍ ຕູບຊົນເຜົ່າມົ້ງ. ອອກມາຕອນເຊົ້ານີ້ຄັກເລີຍພີ່ນ້ອງ. ວັນນີ້ເປັນຕາມາກາງເຕັນຢູ່ນີ້ເດ້ພີ່ນ້ອງນີ້ ກາງເຕັນຢູ່ນີ້ ແລ້ວກໍຕອນເຊົ້າມາແນມລົງໄປທາງລຸ່ມ. ເສຍດາຍແຕ່ເນີນໂຕນີ້ມັນບັງພີ່ນ້ອງ ຄັນບໍ່ບັງນີ້ສຸດຍອດເລີຍ. ສັນຍານນີ້ໜ້າຈະຫຼາຍຢູ່ບ່ອນນີ້ນີ້. ກາງເຕັນຢູ່ນີ້ ຫຼືວ່າມາເອົາສາດມາປູນັ່ງຫຼິ້ນກັບໝູ່ຫຼາຍໆຄົນກໍມ່ວນຄືກັນເດ້ພີ່ນ້ອງເອີຍນີ້. ຍາມເຊົ້າໆນີ້ພີ່ນ້ອງຄັກເລີຍ. ຕອນເຊົ້າກໍຢູ່ຕູບນີ້ອອກມາພີ່ນ້ອງເອີຍ ຢູ່ຕູບນີ້ອອກມາກໍອອກມາທາງນີ້ກໍຈະໄດ້ເຫັນວິວທຳມະຊາດ ພ້ອມດ້ວຍໝອກຕອນເຊົ້າໆນີ້ຄັກແຮງເລີຍພີ່ນ້ອງ. ທາງນັ້ນກໍຈະເປັນຜາຊ້າງເດີພີ່ນ້ອງ ຕອນນັ້ນກໍຈະເປັນຜາຊ້າງນັ້ນອີກ ພຸ້ນເລີຍ. ຜາຊ້າງ ປີນີ້ບ່າວໂຕ້ບໍ່ໄດ້ຂຶ້ນໄປເລີຍ. ປີກາຍບ່າວໂຕ້ກັບອ້າຍເພີນກັບອັນອ້າຍແດງຂຶ້ນໄປ ໄປກັນສາມຄົນ ໄປນອນສອງຄືນສາມຄືນ. ສຸດຍອດເລີຍພີ່ນ້ອງ ຕອນຂຶ້ນຜາເທື່ອນັ້ນນີ້. ຕອນນັ້ນກໍຈະເປັນເຂດບ້ານຫ້ວຍເດື່ອໄປທາງນັ້ນພີ່ນ້ອງ. ຕອນທີ່ບ່າວໂຕ້ໄປກາງເຕັນ ຫຼືວ່າຕອນປີກາຍຫັ້ນພີ່ນ້ອງເອີຍ ບ່າວໂຕ້ພາພີ່ນ້ອງໄປກາງເຕັນກໍຢູ່ດອຍຕອນນັ້ນເລີຍ ພຸ້ນ ພຸ້ນເລີຍ. ແຕ່ວ່າປີນີ້ເຂົາເຈົ້າກໍເລີຍບໍ່ຖາງ ກໍເລີຍເປັນປ່າເຫຼົ່າໝົດເລີຍ ປ່ອຍເປັນປ່າເຫຼົ່າໝົດເລີຍ ບໍ່ເປັນຕາກາງເຕັນລະ. ແຕ່ມາກາງຢູ່ບ່ອນນີ້ກໍຄັກຄືກັນເດ້ພີ່ນ້ອງ ບ່ອນນີ້ນີ້ ໂອເຄຢູ່ ຄັນໄດ້ກາງເຕັນຢູ່ພີ້. ເສຍດາຍແຕ່ຢ່າງດຽວຄືພູໂຕນີ້ມັນບັງ. ໂອເຄນະພີ່ນ້ອງເນາະ ດຽວບ່າວໂຕ້ກໍຈະໄດ້ກັບບ້ານກ່ອນເດີພີ່ນ້ອງເອີຍ ດຽວມັນຊິມືດກ່ອນ ກັບຍາກ. ທາງກໍປີນີ້ແປງແດ່ບໍ່ແປງແດ່ພີ່ນ້ອງເອີຍ. ສ່ວນແປງກໍຄືລົດໄຖຟອດ ເຂົາເຈົ້າຂຶ້ນໆລົງໆ ກໍຊ່ອຍແປງດຳເລັກດຳນ້ອຍຊື່ໆ. ກໍບໍ່ຄືແຕ່ກ່ອນນະ ຄັນແມ່ນແຕ່ກ່ອນເຂົາເຈົ້າເອົາລົດໂລ ລົດຟອດ ເອົາລົດໂລ ເອົາລົດເກດຫຍັງພີ່ນ້ອງເອີຍ ມາເກດຢ່າງດີເລີຍ ແຕ່ລະປີມາ. ແຕ່ວ່າມາສອງປີ ປີກາຍ ປີກ່ອນມານີ້ບໍ່ແປງແລ້ວພີ່ນ້ອງເອີຍ ແລ້ວກໍປີນີ້. ດຽວບ່າວໂຕ້ກໍຈະໄດ້ເດີນທາງກັບບ້ານກ່ອນເດີພີ່ນ້ອງ ດຽວມັນມືດກ່ອນກັບຍາກເນາະພີ່ນ້ອງ. ດຽວເປັນແນວໃດກໍເອົາໄວ້ເຈີກັນມື້ໜ້າເດີພີ່ນ້ອງເອີຍ ເອົາໄວ້ເຈີກັນມື້ໜ້າ ວ່າບ່າວໂຕ້ຈະພາພີ່ນ້ອງໄປທາງໃດ ກໍເອົາໄວ້ເຈີກັນມື້ໜ້າເດີພີ່ນ້ອງ. ສຳລັບມື້ນີ້ນະ ສະບາຍດີ.